ສະບາຍດີ. ຂ້ອຍຊື່ອາຈານໄຄລ ແລະ ຂ້ອຍຊື່ອາຈານເນດ. ມື້ນີ້ເຮົາຊິສອນຄຳກິລິຍາທຳມະດາ ແລະ ວິທີໃຊ້ໃນອະດີດ, ປັດຈຸບັນ ແລະ ອະນາຄົດ. ເຮົາຊິໃຊ້ຄຳວ່າ punch ສຳລັບຄຳສັບໃນມື້ນີ້. Punch ແປວ່າຕີ. ຖ້າປັດຈຸບັນເຮົາຈະເວົ້າວ່າ I punch Kyle. ມຶງຕີກູເຮັດຫຍັງ? ກູເຈັບໃດ໋. ມັນແປວ່າຂ້ອຍຕີໄຄລ. ຮູ້ແລ້ວ. ແຕ່ຖ້າເປັນອະດີດ ເຮົາຈະເວົ້າວ່າ He punched me. ຖ້າຄຳກິລິຍາລົງທ້າຍດ້ວຍໂຕ e ແລະ ເຮົາເວົ້າເປັນອະດີດ ເຮົາຊິເພີ່ມໂຕ d. ຢ່າງເຊັ່ນ race ຈະກາຍເປັນ raced. ຫຼື ຖ້າຄຳກິລິຍາລົງທ້າຍດ້ວຍພະຍັນຊະນະສອງໂຕ ຢ່າງເຊັ່ນ punch ເຮົາຊິເພີ່ມໂຕ ed punch ກາຍເປັນ punched. ແລະ ຖ້າຄຳກິລິຍາລົງທ້າຍດ້ວຍໂຕ y, y ຈະປ່ຽນເປັນ i ແລະ ເຮົາຊິເພີ່ມໂຕ ed carry ຈະກາຍເປັນ carried. ຖ້າເປັນອະນາຄົດ ເຈົ້າຈະເພີ່ມຄຳວ່າ will ກ່ອນຄຳກິລິຍາ ຢ່າງເຊັ່ນ I will slap you. ເປັນຕາຢ້ານແທ້, ເຈົ້າຊິຕົບຂ້ອຍມື້ໃດ? ໃນອະນາຄົດ in the future. We have active and passive voice. Active ໝາຍເຖິງການກະທຳ, passive ໝາຍເຖິງຖືກກະທຳ. ຢ່າງເຊັ່ນ I punched Kyle. ຂ້ອຍຕີໄຄລ. ນັ້ນເປັນ active voice. ຂ້ອຍເປັນຜູ້ກະທຳ. Passive voice. Kyle was punched by me. ໄຄລຖືກຂ້ອຍຕີ. ຄຳກິລິຍາທຸກຄຳມີ past, present, future, active, passive ແລະ ຫຼາຍກວ່ານັ້ນອີກ. ແຕ່ມື້ນີ້ເຮົາຊິສອນສ່ຳນີ້. ແຕ່ມື້ອື່ນເຮົາຊິໂພສວິດີໂອໃໝ່ເລື່ອງວິທີໃຊ້ຄຳກິລິຍາຜິດປົກກະຕິໃນອະດີດ, ປັດຈຸບັນ, ອະນາຄົດ ແລະ ຫຼາຍໆວິທີ. ຢ່າງເຊັ່ນ I will slap you. ເປັນຕາຢ້ານແທ້, ເຈົ້າຊິຕົບຂ້ອຍມື້ໃດ? ໃນອະນາຄົດ in the future. Active voice. I slapped him. Passive voice. I was slapped ຫຼື I was slapped by him. Does it sting? Yeah. ຂອບໃຈ. ຢ່າລືມສະໝັກສະມາຊິກທາງ YouTube ແລະ ກົດຖືກໃຈໃນ Facebook ແລະ ຢ່າລືມມາລົງທະບຽນສຳລັບຊັ້ນຮຽນພາສາອັງກິດຂອງພວກເຮົາ. ສະບາຍດີ. Fact. ເຈົ້າຮູ້ແລ້ວວ່າຄວນເຮັດຫຍັງກັບກົ້ນໃຫຍ່ຕຸ້ຍນັ້ນ? You know what to do with that big fat butt. Wiggle, wiggle. ແຕ່ສຳລັບການອອກສຽງຂອງໂຕ V ພຽງແຕ່ເຮົາ